ໂອເຄ ສະບາຍດີທຸກຄົນ, ດຽວຄລິບນີ້ບອຍຈະມາເທຣດເກັບພອດເດີທຸກຄົນເດີ ໂດຍການນຳໃຊ້ MACD ເນາະ ແລ້ວໃຊ້ຕົ້ນທຶນ 1 ລ້ານກີບ ເກັບກຳໄລ 1 ລ້ານກີບເນາະ. ເພາະວ່າບອຍມີເປົ້າໝາຍທີ່ວ່າຢາກຈະຊື້ຂອງຂວັນໃຫ້ກັບຕົນເອງທ້າຍເດືອນເນາະ. ແລ້ວບອຍຈະໃຫ້ທຸກຄົນຫຼິ້ນກິດຈະກຳ ຫຼືວ່າບອຍຈະມາແຈກຫຼຽນໃຫ້ເດີ. ໃຜທີ່ວ່າຄອມເມັນຖືກ ຫຼືວ່າໃຜທີ່ວ່າທາຍຖືກເນາະ ໃນຄລິບວິດີໂອນີ້ວ່າບອຍຊິຊື້ອີ່ຫຍັງເປັນຂອງຂວັນໃຫ້ກັບຕົນເອງທ້າຍເດືອນເນາະ ບອຍຈະແຈກໃຫ້ເລີຍ. ໃຜທີ່ວ່າຄອມເມັນຖືກ 5 USDT ເນາະ ບອຍຈະແຈກໜຶ່ງລາງວັນເດີເນາະ 5 USDT ເນາະ. ໃຜທີ່ວ່າຄອມເມັນຖືກ ຫຼືວ່າຕອບຖືກເນາະ ວ່າບອຍຊິຊື້ຫຍັງເປັນຂອງຂວັນໃຫ້ກັບຕົນເອງທ້າຍເດືອນ 8 ນີ້ເນາະ. ມາທຸກຄົນ ມາລຸ້ນໄປນຳກັນເລີຍເນາະ ວ່າໃຜຊິເປັນຜູ້ໂຊກດີເນາະ. ແລ້ວບອຍຈະມາເທຣດພຽງສອງອໍເດີໃຫ້ທຸກຄົນເບິ່ງເນາະ ໂດຍການນຳໃຊ້ MACD ແລະກະບວກກັບແຮງຊື້ແຮງຂາຍເນາະ ວ່າຊິໄດ້ກຳໄລບໍ່ເນາະ. ມາເບິ່ງໄປນຳກັນທຸກຄົນເນາະ ໄປເບິ່ງກັນເລີຍທຸກຄົນ ໄປ. ໂອເຄເນາະ ເຂົ້າມາໃນກະດານເທຣດລະ ເຈີໄມ້ໝັ້ນໃຈ ກົດ all in ເລີຍ. ມາເບິ່ງໄປນຳກັນໃນອໍເດີນີ້ ບອຍຄ່ອນຂ້າງວ່າຈະໝັ້ນໃຈເລີຍເນາະ. ເມື່ອກີ້ນີ້ບອຍເອົາງົບຢູ່ທີ່ 52 ຫຼຽນເນາະ ຈຸດ 5 ເນາະ ເລີຍກົດຂາຍລົງມາເລີຍເນາະ all in ເລີຍທຸກຄົນ. ອໍເດີນີ້ໝັ້ນໃຈທຸກຄົນ ຈັ່ງໃດກໍລົງມາໄດ້ນະ ໝັ້ນໃຈ 9.9.9%. ຍ້ອນຫຍັງຈຶ່ງວ່າໝັ້ນໃຈອີ່ຫຼີອີ່ຫຼໍເນາະ ເຫັນບໍ່? ສັງເກດເບິ່ງແມ MACD ຫາກະຫ່າງອອກຈາກກັນກັບເສັ້ນສີສົ້ມນີ້ ເຫັນບໍ່? ນີ້ວິນງາມໆ ເຫັນບໍ່ທຸກຄົນ? ໄມ້ດຽວຈົບເລີຍທຸກຄົນເນາະ ໃນການປັ່ນພອດຂອງບອຍເນາະ. ເນັ້ນແຕ່ອໍເດີໝັ້ນໃຈຈັ່ງອອກ ອໍເດີໃດບໍ່ໝັ້ນໃຈ ແລ້ວບອຍຈະບໍ່ໄດ້ອອກເນາະ. ແລ້ວບອຍຊິມາອະທິບາຍໃຫ້ອີກເນາະ ໃນການນຳໃຊ້ MACD ນີ້ເນາະ ແລ້ວບວກກັບແທ່ງທຽນເນາະ ເຫັນບໍ່? ໃນຈຸດນີ້ເຫັນບໍ່? ມັນເປັນເທຣນຂາຂຶ້ນເນາະ ເຫັນບໍ່? ແທ່ງທຽນສີຂຽວນີ້ເຫັນບໍ່? ມັນບົ່ງບອກວ່າແຮງຊື້ນີ້ເບິດແລ້ວເນາະ ຈັ່ງໃດມັນກໍຕ້ອງຂຶ້ນໄປບໍ່ໄດ້ແລ້ວເນາະ. ແລ້ວບວກກັບ MACD ເນາະ ໃນຈຸດເມື່ອກີ້ນີ້ບອຍກົດຂາຍນະ ກໍຍ້ອນວ່າເຫັນບໍ່? ເສັ້ນສີຟ້າອອກຫ່າງຈາກເສັ້ນສີສົ້ມນີ້ເນາະ ໃຫ້ເຮົາຕາມຂາຍລົງມາເນາະ ເພາະວ່າເສັ້ນສີຟ້ານີ້ມັນອອກຫ່າງຈາກເສັ້ນສີສົ້ມນີ້ບໍ່ໄດ້ເນາະ. ເຫັນບໍ່? ມັນຈຶ່ງລົງມາ ເຫັນບໍ່? ເຫັນບໍ່? ມັນຈະງໍໂຕລົງມາ ເຫັນບໍ່? ແທ່ງທຽນມັນກະດີດລົງມາ ເຫັນບໍ່? ການນຳໃຊ້ MACD ເຫັນບໍ່? ຈາກງົບ 52.5 ຫັ້ນເນາະ all in ໄມ້ດຽວຈົບເລີຍເນາະ ຈະບໍ່ໄປຕໍ່ເນາະ ເຫັນບໍ່? ດຽວທ້າຍເດືອນແມ່ນບອຍຈະຊື້ຂອງຂວັນໃຫ້ກັບຕົນເອງເນາະ. ມາລຸ້ນໄປນຳກັນເດີທຸກຄົນເດີວ່າບອຍຊິຊື້ອີ່ຫຍັງ ແລະກະພາທຸກຄົນຄອມເມັນເນາະວ່າບອຍຊິຊື້ອີ່ຫຍັງ ໃຜຕອບຖືກແມ່ນຈະໄດ້ຮັບໄປເລີຍເນາະ ໜຶ່ງລາງວັນ ລາງວັນລະ 5 USDT ພຽງໜຶ່ງລາງວັນເທົ່ານັ້ນເດີເນາະ. ໃຜທີ່ວ່າຕອບຖືກ ຜູ້ນັ້ນເປັນຜູ້ໂຊກດີເນາະ. ສຳລັບຄລິບນີ້ກະໄດ້ແລ້ວເນາະ ໄດ້ຮອດເປົ້າເນາະ ພຽງໜຶ່ງອໍເດີກະຈົບເລີຍ.